ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ໄປຮ່ວມງານດອງພີ່ນ້ອງ. ໂອ້ ຝົນຕົກເວີຍ. ເທີ ໄປ ເກັບຂຶ້ນລົດ. ຈິນັ່ງນອກນັ່ງໃນນີ້ ຈິນັ່ງນອກນັ່ງໃນເຮົານີ້. ນັ່ງໃນ ນັ່ງໃນລູກ ມັນຝົນຕົກລູກ ຝົນຕົກ ນັ່ງໃນ. ຂຶ້ນບໍ່ເອົາຫວານີ້ ບໍ່ເອົາ. ປ້າ ຫຼືວ່າຫຍັງ ມີນີ້ ເອົາໄວ້ຕູ້ເຢັນໄວ້ ເອົາໄວ້ກ່ອນເນາະ. ໄປ ໄປໄວ້ຕູ້ເຢັນໄປ. ເອົາ ໄປ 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 ອັນຂອງອ້າຍນ້ຳຄືກັນໄປ. ໄປຈັບພຸ້ນລະປ່ອງໄປ ຊ່ວຍອ້າຍນ້ຳເດີ. ໄປ ເອົາໄວ້ຕູ້ເຢັນຫັ້ນ ນ້ອງນົກ. ໂດຍ ດຽວ ໄຄໆແລ້ວ ແຕ່ມັນລຸງເຂົາບໍ່ເຖິງຊື່ໆ. ໄປກຽມ ພານ້ອງເຕົ້າໄປເປີດຫູເປີດຕາພີ່ນ້ອງເອີຍເນາະ ໄປງານດອງ. ວ້າ ໄປຍ່າງຂຶ້ນ. ເອົາ ຈັ່ງຊັ້ນເດີພີ່ນ້ອງເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າຕອນນີ້ກໍໄດ້ເດີນທາງມາຮອດທີ່ງານແຕ່ງເນາະ ເປັນງານເລັກໆນ້ອຍໆຂອງພີ່ນ້ອງ ຫຼືວ່າຂອງຍາດບ່າວບຸນນຳພີ່ນ້ອງເນາະ. ຕອນນີ້ນ້ອງເຕົ້າເພິ່ນກໍມາຮອດແລ້ວນີ້ ເພິ່ນກໍມານັ່ງນີ້ພີ່ນ້ອງ ບໍ່ເມົາລົດຕິ ສຳພາດເບິ່ງ. ໂທ້ ຈັ່ງໃດ ອັນນັ້ນບໍ່ ຈັ່ງໃດບໍ່ ເຮີ ເມົາບໍ່ ເມົາລົດເດ້. ເອົ້າ. ຈະເອ ບໍ່ເມົາລົດຕິ? ບໍ່ເມົາ ບໍ່ເມົາຕິ? ຮັກຈັກເທື່ອ? ບໍ່ເມົາ ຮັກຈັກເທື່ອ? ຮັກຈັກເທື່ອ? ມາຮອດມາເຖິງສອງເທື່ອແລ້ວເນາະ. ອາ ດີອອດຈັກເທື່ອກໍຮັກນະ? ບໍ່ໄດ້ຮັກນະ? ບໍ່ ດີອອດບໍ່ໄດ້ຮັກ ມີແຕ່ມາປ້ວນເອົາຢ່າງມາເລີຍ. ອໍ ອັນນີ້ນີ້ ອັນນີ້ເນາະ ສາມເທື່ອ ມີສາມເທື່ອ ສາມເທື່ອ. ມື້ນີ້ຟ້ອນລຳວົງບໍ່? ຊ່າງຟ້ອນບໍ່? ຟ້ອນບໍ່? ຫຶ? ບໍ່ຟ້ອນ. ນະພີ່ນ້ອງ ຕອນນີ້ກຳລັງກຽມຫາໄກ່. ໂອ້ ຝົນກໍຕົກ ຝົນລິນມາເລື້ອຍໆ ພີ່ນ້ອງເອີຍເນາະ. ເປັນງານເລັກໆນ້ອຍໆເນາະ ງານຈົດປະຫວັດ ແລ້ວກະຄືຊິແມ່ນແລ້ວສ່ຳນີ້ແຫຼະພີ່ນ້ອງເອີຍ ເພາະເຂົາເຈົ້າກະອ່ານປະຫວັດອ່ານອີ່ຫຍັງ ກໍຕ່າງພາເຕົ້ານ້ອຍມາເປີດຫູເປີດຕາພີ່ນ້ອງເອີຍເນາະ. ໂອ້ ຝົນຕົກ ມານອນນີ້ສາມ ໂອ້ຍ ຈັ່ງໃດ ຄິດຮອດພໍ່ນີ້ ຄິດຮອດບໍ່? ເອີ ຕານ້ອຍ ຄິດຮອດພໍ່ນີ້ ຄິດຮອດສ່ຳໃດ? ຄິດຮອດສ່ຳໃດ ບໍ່ຮູ້ເທື່ອ. ຈົດປະຫວັດເນາະ. ແກ່ທັງພີ່ນ້ອງລູກຕາທັງສອງກ້ອງສອງຝ່າຍເຂົ້າສູ່ໜ້າເວທີ ເພື່ອກ່າວຂອບອົກຂອບໃຈ ຂໍຮຽນເຊີນທັງຕົວແທນຈາກທັງພີ່ນ້ອງລູກຕາເຮົາເຂົ້າສູ່ໜ້າເວທີ ເພື່ອກ່າວຂອບອົກຂອບໃຈທັງພີ່ໆນ້ອງໆເຮົາ. ສະນັ້ນຂໍຮຽນເຊີນ ຮຽນເຊີນ. ຈະເອ ອີກເທື່ອໜຶ່ງກໍແລ້ວກັນພີ່ນ້ອງເອີຍ ຂໍຮຽນເຊີນທັງຄູ່ບ່າວສາວ ທັງພໍ່ທັງແມ່ ແລະ ທັງພີ່ນ້ອງລູກຕາທັງສອງກ້ອງສອງຝ່າຍ ເຂົ້າສູ່ໜ້າເວທີ ແລ້ວກໍຂອບອົກຂອບໃຈທັງພີ່ໆນ້ອງໆ ຂໍຮຽນເຊີນ ຮຽນເຊີນ. ນີ້ຄືໄປນຳກັນ. ກໍຖືວ່າຂໍຮຽນເຊີນ ຮຽນເຊີນພີ່ນ້ອງເອີຍ ກໍຖືວ່າພໍໝົດກະຊຶກກະໄກເຂົ້າມາແລ້ວ ໂອ້ຍ ອາກາດກໍເປັນໃຈ ເປັນໃຈ ເອີ້ນວ່າຈິບນ້ຳສີທອງຟອງສີຂາວໃສ່ແດ່ເນາະ ພີ່ນ້ອງເອີຍ ອັນສີເຂີນໆແດ່ກໍຍົກຈອກບຽນຈອກເຫຼົ້າສະໂລດເພິ່ນວ່າ. ເອົາ ຂໍຮຽນເຊີນ ຮຽນເຊີນແລ້ວກັນ. ສ່ວນກີ້ມານັ່ງນຳແມ່ລູກ. ຕອນນີ້ກໍລອບເຈົ້າສາວກັບເຈົ້າບ່າວເນາະ. ໄປເອີ້ນກີ້ໄດ້ໄໝ? ກໍຮັກພີ່ໆນ້ອງໆເຮົາ ຄັນບໍ່ຮອດບໍ່ຈອດເບິ່ງເດີ ແລ້ວຂໍຮຽນເຊີນ ຮຽນເຊີນທາງດ້ານໃນເດີ. ເປັນຕົກເປັນຕາຮັກພີ່ນ້ອງເຮົາຈັດເຫຼືອສະຫຼາຍໄວ້ຕ້ອນຮັບບັນດາແຂກເຮົາຍັງຫຼາຍໆເນາະ ເລືອກນັ່ງເອົາໂລດພີ່ນ້ອງເອີຍ. ຂໍຮຽນເຊີນ ຮຽນເຊີນທັງຄູ່ບ່າວສາວ ທັງພໍ່ທັງແມ່ ທັງພໍ່ດອກແມ່ດອກ ເປັນແກ້ວເປັນດອກເປັນທອງແຂນດຽວກັນແລ້ວ. ສະນັ້ນຂໍຮຽນເຊີນ ຮຽນເຊີນເຂົ້າສູ່ໜ້າເວທີ. ຂໍຮຽນເຊີນ ຮຽນເຊີນເນາະ. ກໍສຸດທາງພິທີນະຄັບ ເຈົ້າບ່າວກໍຫຼໍ່ໆ ວັນນີ້ນ້ອງເມຈັດສາມາ ໂອ້ຍ ສວຍສົດງົດງາມເປັນພິເສດ ພິເສດ ເພິ່ນວ່າ. ສະນັ້ນຂໍຮຽນເຊີນທັງເຈົ້າບ່າວເນາະ ທັງເຈົ້າບ່າວເຈົ້າສາວ ທັງພໍ່ທັງແມ່ ທັງພີ່ນ້ອງລຸງຕາ ທັງສອງກັບສອງຝ່າຍ ຂໍຮຽນເຊີນເຂົ້າສູ່ໜ້າເວທີ ເພື່ອກ່າວຂອບອົກຂອບໃຈທັງພີ່ໆນ້ອງໆເຮົາ ສະຫຼະເວລາອັນມີຄຸນຄ່າ ມາຮ່ວມໃນງານໃນມື້ນີ້. ສະນັ້ນກໍວ່າຂໍຮຽນເຊີນ ຮຽນເຊີນ. ອັນຊິເຂີນໆແດ່ກໍຍົກຈອກເບຍໃສ່ໂລດເດີພີ່ນ້ອງເດີ. ຂໍຮຽນເຊີນ ຮຽນເຊີນເດີ ຮັກແມ່ນ້ອງເຂົານ້ອງ ເປັນກະໄດຢູ່ແຈ້ງຈັ່ງໃດ ເພິ່ນວ່າຈະເປັນດອກມະເຂືອຄືນເດີ ເພິ່ນວ່າ. ແນວນີ້ແຫຼະ ຄວາມຮັກຄວາມແພງກັນພີ່ນ້ອງເອີຍ ຈະເປັນເນື້ອຄູ່ກັນແລ້ວ ຢູ່ແຈ້ງຈັ່ງໃດກໍໄດ້ເປັນເນື້ອຄູ່ກັນຄືເກົ່າ ຄືເກົ່າແຫຼະເນາະ. ສະນັ້ນຂໍຮຽນເຊີນທັງພໍ່ເຖົ້າແມ່ເຖົ້າ ທັງພໍ່ປູ່ແມ່ຍ່າ ກໍສູ່ໜ້າເວທີ ທັງພີ່ນ້ອງລຸງຕາ ທັງສອງກັບສອງຝ່າຍ ຂໍຮຽນເຊີນ ຮຽນເຊີນ. ຜູ້ຍິງຢູ່ຊ້າຍເດີ ຜູ້ຊາຍຢູ່ຂວາເນາະ ປ່ຽນກັນເພິ່ນວ່າ. ທາງເຈົ້າສາວນີ້ຢູ່ທາງເບື້ອງຊ້າຍ ຂໍຮຽນເຊີນແລ້ວກັນເນາະ ຍິງຢູ່ຊ້າຍ ຊາຍຢູ່ຂວາ ຂໍຮຽນເຊີນແລ້ວກັນ. ທັງພໍ່ທັງແມ່ເຮົາກໍໄດ້ວ່າ ຫັ້ນຊິເຂີນໆແດ່ກໍຍົກຈອກເບຍ ເຫຼົ້າຈອກເບຍໃສ່ໂລດເດີ. ກໍໄດ້ວ່າຂໍຮຽນເຊີນແລ້ວກັນເນາະ. ເວລາເຮົາກໍໃກ້ເຂົ້າມາແລ້ວ ພໍ່ໝໍກໍເຊິ່ງກໍຢາກເຕັ້ນຢາກຍ້ອນແລ້ວ ທາງພີ່ໆນ້ອງໆກັນຂໍມາເນາະ ໂອ້ຍ ເອົາເຕັມທີ່ໂລດ ມື້ນີ້ກັນວ່າ ເອົາໄຟຟ້າບໍ່ດັບບໍ່ໃຫ້ເມືອກັນວ່າ. ຍິງຢູ່ຊ້າຍ ຊາຍຢູ່ຂວາເດີ ເອົາອອກມາແລ້ວເນາະ. ຂໍຮຽນເຊີນ ຮຽນເຊີນແລ້ວກັນ. ເຮົາບໍ່ໄດ້ອອກແລ້ວ ເຂົາອີ່ແມ່ອອກ. ຖືກຕ້ອງແລ້ວບາດນີ້ ອອກມາເບິດ ທັງພີ່ທັງນ້ອງເຮົາເນາະ ສະແດງຄວາມຂອບອົກຂອບໃຈທັງພີ່ໆນ້ອງໆ ສະຫຼະເວລາອັນມີຄຸນຄ່າມາຮ່ວມງານໃນມື້ນີ້. ນັກຮ້ອງນັກລຳເຮົາກໍກຽມພ້ອມແລ້ວ ເພິ່ນວ່າ. ສະນັ້ນກໍໄດ້ມາຂໍມອບເວທີນີ້ໃຫ້ເຈົ້າພາບກັນແລ້ວກັນ. ເຂົາເຈົ້າທັງສອງແມ່ນມີຄວາມຮັກມັກເຊິ່ງກັນແລະກັນ ດ້ວຍຄວາມເພິ່ງພໍໃຈ ປາສະຈາກການບີບບັງຄັບຂອງຝ່າຍໃດຝ່າຍໜຶ່ງ ຈຶ່ງເຮັດໃຫ້ຄວາມສຳພັນ ເອີຍ ໄດ້ມາດອງມື້ນີ້ ດຳກະດໍ ຕານ້ອຍຂ້ອຍນີ້. ສະນັ້ນ ການຈົດທະບຽນແຕ່ງດອງ ແລະ ບາສີສູ່ຂວັນຕາມຮີດຄອງປະເພນີ ໄດ້ປະຕິບັດສຳເລັດໂດຍພື້ນຖານໃນເວລາ 11 ໂມງ 30 ນາທີ. ມາຮອດນີ້ ການສ້າງຄອບຄົວໃໝ່ຂອງເຂົາເຈົ້າແມ່ນຖືກຕ້ອງຕາມຮີດຄອງປະເພນີ ແລະ ລະບຽບກົດໝາຍຄອບຄົວທຸກປະການ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນຊວນບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍ ຈົ່ງພ້ອມກັນຮັບປະທານອາຫານທ່ຽງ ພ້ອມທັງຍົກຈອກດື່ມຮ່ວມມ່ວນຊື່ນ ແລະ ເປັນສິລິມຸງຄຸນໃຫ້ແກ່ຄູ່ສ້າງຄອບຄົວໃໝ່ ຈົນໄດ້ເວລານາທີຈຶ່ງຄ່ອຍເລີກລາກັນ. ອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໄຊອັນປະເສີດແດ່ບັນດາທ່ານທຸກໆທ່ານ ຈົ່ງມີສຸຂະພາບແຂງແຮງ ມີຜົນສຳເລັດໃນໜ້າທີ່ວຽກງານ. ຂໍຂອບໃຈ. ສຸກສະບາຍດີ ສຸກສະບາຍດີ ທັງພໍ່ທັງແມ່ ທັງພີ່ໆນ້ອງໆ ເປັນງານທີ່ວ່າ ຜູ້ໃດເປັນຄູອາຈານ ເລັກໆນ້ອຍໆເນາະ ພີ່ນ້ອງ ພໍແຕ່ແລ້ວຕາມຮີດຕາມຄອງ ພີ່ນ້ອງເນາະ ຕຳແໜ່ງໃຫ້ໄດ້ເປັນເຈົ້າຄົນນາຍຄົນ ແລ້ວກໍຜູ້ໃດເປັນຊາວໄຮ່ຊາວນາ ຂໍໃຫ້ມີເຂົ້າເຫຼືອກິນເຫຼືອໃຊ້ ຂາຍອອກຕ່າງປະເທດຜູ້ນຳ. ກໍຖືວ່າເປົ້າໝາຍຫຼັກກໍຄືຢາກພາລູກເຕົ້ານ້ອຍມາ ອັນນັ້ນເນາະ ຂໍໃຫ້ມີເງິນບາດຝາກເຂົ້າ ອອກມາເປີດຫູເປີດຕາ ພີ່ນ້ອງເອີຍເນາະ. ກໍມື້ນີ້ກໍຖືວ່າເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ ກໍຖືວ່າເປັນມື້ໃນງານວິວາມະຫາມົງຄຸນ ຜູ້ສ້າງຄອບຄົວໃໝ່ ກໍເພິ່ນທັງສອງມາຮອດເວລານາທີນີ້ ເພິ່ນທັງສອງກໍໄດ້ສະຫຼະຄວາມເປັນໂສດເປັນທີ່ຮຽບຮ້ອຍແລ້ວ ເປັນຝັ່ງເປັນຝາ ເປັນຄູ່ຜົວຕົວເມຍ ເປັນຜົວເມຍທີ່ເປັນຜົວກິບແມ່ແຊວ ກໍເປັນຜົວຄຳແມ່ຄູນ ເປັນຜົວຮັກແມ່ມີພັນປີ ຢ່າໄດ້ເບື່ອໜ່າຍ ກໍຂໍຮັກກັນຈົນເຖົ້າຍອດທອງ ກະບອງຍອດເພັດພຸ້ນແຫຼະພີ່ນ້ອງເອີຍ. ກໍໄດ້ວ່າຮັບພອນມາເມື່ອກີ້ນີ້ ເຮົາກໍໄປຟັງເພງທາງຢູທູບ ສົມແຕ່ມື້ນີ້ເຮົາກໍຊິເສບສົດຮ້ອນໆນີ້ພີ່ນ້ອງເອີຍ. ຄັນມັກຜົນງານສຽງຄຳສຽງເພງໃດ ກໍໄດ້ວ່າຂໍເຂົ້າມາຈາກຄະນະມົນຕີເຮົາໄດ້ ຄະນະມົນຕີເຮົາກໍໄດ້ວ່າກຽມພ້ອມແລ້ວ ທີ່ຈະມອບກອງມອບກະຊືນໃຫ້ທາງພີ່ໆນ້ອງໆເຮົາ. ມື້ນີ້ກໍໄດ້ວ່າບໍ່ມີຫຍັງມາຝາກມາຕ້ອນ ກໍມີແຕ່ຢາກຟ້ອນນຳຜູ້ສາວນ້ອຍອ້ອໆ ແລ້ວກໍຊິບຫູຫາງອີຕາກະ ເພິ່ນກຽມຊິໄປຟ້ອນພີ່ນ້ອງເອີຍ ຢາກຟ້ອນ ຢາກໄປຟ້ອນເດີ ຕາກະສົງຊິໂອດອາດດອກພີ່ນ້ອງເອີຍ. ຂໍຮຽນເຊີນທາງທ່ານຮອງຄູ ຈັບຈອງເອົາຄູ່ຄົງຄູ່ຟ້ອນໄດ້ ເພິ່ນຊິໄປຟ້ອນພີ່ນ້ອງເອີຍ. ບ່າວບຸນນຳຖ້າວ່າຟ້ອນໄດ້ລະຈະໃຫ້ຜູ້ລະ 50 ພັນ. ໄດ້ແທ້ ອ້າຍດີອອດບໍ່ໄປເນີ. ຟ້າວເທື່ອ ດຽວຟ້າວເທື່ອ ລູກ ຟ້າວເທື່ອ. ຍົກຈອກຍົກເບຍມາສັກກ່ອນເດີ ຮັບກິນນ້ຳມາສັກເອີຍ ເຫັນວ່າຊິຍົກຈອກເບຍແລ້ວ. ໃຫ້ມັນເຫີຍອາຍກັນສາກ່ອນ ທ່ານວ່າ. ຢ່າ ຖ້າເພິ່ນຟ້ອນແລ້ວ ພາກັນເຂົ້ານຳຫຼັງເອົາເດີ. ອາຍເຮົາເນາະ. ອີ່ພໍ່ບອກແລ້ວຈຶ່ງເຂົ້າເດີ. ເພິ່ນວ່າ ອີ່ພໍ່ບອກແລ້ວຈຶ່ງເຂົ້າໄປເດີ. ໂອ້ ມີຄວາມສາມາດ ພີ່ນ້ອງເອີຍ. ພີ່ນ້ອງວ່າ ໝໍຊື້ໄປຮອບນີ້ກໍທັງອ້າຍໃຫຍ່ເຮົາກໍແລ້ວກັນ. ເອົາ ນົບແດ່ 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 ນົບກັນກ່ອນ. ນັ້ນລະ ປ້ຳບັກສິບນັ້ນນີ້. ພີ່ນ້ອງໄດ້ ໂອ້ ໄດ້ເງິນທິບນະ 100,000 ກີບ ແລ້ວກໍອັນນີ້ໄດ້ເທົ່າໃດ? 100,000 ກີບ. ໂອ້ ເປັນຕາລົງທຶນຢູ່ເນາະ. ຕາຍກໍຕາຍດຳໜ້າ ປີກໍປີດຳໜ້າ ຄົນຍອງຊາຈຶ່ງຍອງວ່າດີ. ກິນຕໍ່ບາດນີ້ ພີ່ນ້ອງເອີຍ. ທັງໝົດກໍໝົດ.